ຕອນບ່າຍມື້ນີ້ ວັນທີ 9 ກໍລະກົດ ປີ 2025 ນີ້ ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ໂດຍຮ່ວມກັບທາງຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ເຊິ່ງມີທ່ານ ແກ້ວປະເສີດ ສຸລິນພູມີ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງສະຫວັນນະເຂດ ພ້ອມດ້ວຍພະແນກການທີ່ກ່ຽວຂ້ອງ ໄດ້ລົງສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ເຊິ່ງມີທ່ານ ສີສະເຫວີຍ ວົງພູທອນ ຮອງເລຂາພັກເມືອງ, ປະທານອົງການກວດກາລັດ, ຫົວໜ້າການຕ້ານການສໍ້ລາດບັງຫຼວງເມືອງສອງຄອນ ພ້ອມດ້ວຍຫົວໜ້າຄະນະຫ້ອງການທີ່ກ່ຽວຂ້ອງຂອງເມືອງ ແມ່ນໄດ້ລົງພື້ນທີ່ໄປສຳຫຼວດກວດກາເບິ່ງຈຸດທີ່ໄດ້ຮັບຜົນກະທົບຕົວຈິງ ຄືໄປຍັງຈຸດຂົວຂ້າມຫ້ວຍໄຂ່ ບ້ານຫ້ວຍໄຂ່ ເມືອງສອງຄອນ ແຂວງສະຫວັນນະເຂດ ເຊິ່ງຈຸດດັ່ງກ່າວແມ່ນໄດ້ຮັບຜົນກະທົບຈາກໄພນ້ຳຖ້ວມທີ່ຜ່ານມາ ເຊິ່ງເຮັດໃຫ້ຂົວຫັກ ແລະ ກະເປ່ເພເສຍຫາຍຢ່າງໜັກ ເຮັດໃຫ້ການສັນຈອນລະຫວ່າງບ້ານຕໍ່ບ້ານ, ບ້ານຫາຈຸດສຸມ ແລະ ບ້ານຫາເມືອງ ເສັ້ນທາງດັ່ງກ່າວແມ່ນຖືກຕັດຂາດ, ປະຊາຊົນແມ່ນພົບກັບບັນຫາຄວາມຫຍຸ້ງຍາກ ແລະ ຈາກນັ້ນທາງທີມງານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ຂັ້ນແຂວງ ແລະ ຂັ້ນເມືອງສອງຄອນ ກໍຍັງຄົງສືບຕໍ່ເດີນທາງໄປຕິດຕາມກວດກາເບິ່ງສະພາບເສັ້ນທາງ ແຕ່ແຍກບ້ານລະຫານ້ຳໄປຫາບ້ານສອງຄອນ ທີ່ເຫັນວ່າມີການເປ່ເພເສຍຫາຍຢ່າງໜັກຈາກລະດູຝົນທີ່ຜ່ານມາ, ໂດຍສະເພາະກໍແມ່ນສະພາບເສັ້ນທາງແມ່ນເປັນຂຸມເປັນບໍ່ຫຼາຍ ແລະ ຈຸດທ່າບັກບ້ານສອງຄອນ ແມ່ນມີການເປ່ເພເສຍຫາຍຢ່າງໜັກ, ລົດໃຫຍ່ບໍ່ສາມາດສັນຈອນໄດ້. ຈາກນັ້ນທາງທີມງານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ຂັ້ນແຂວງ ແລະ ຂັ້ນເມືອງສອງຄອນ ກໍຍັງຄົງສືບຕໍ່ໄປຕິດຕາມກວດກາເບິ່ງສະພາບຜົນເສຍຫາຍເນື້ອທີ່ນາໄຮ່ໃຫຍ່ ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນໄລຍະທີ່ຜ່ານມາ, ເຊິ່ງທັງໝົດນີ້ກໍເພື່ອເປັນການປະເມີນ ແລະ ເກັບກຳຂໍ້ມູນຜົນເສຍຫາຍຈາກນ້ຳຖ້ວມ ເພື່ອນຳສະເໜີຕໍ່ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ຂັ້ນແຂວງ ໃນການວາງແຜນຟື້ນຟູແກ້ໄຂໄລຍະສຸກເສີນ, ໂດຍສະເພາະແມ່ນແກ້ໄຂຈຸດທີ່ເຫັນວ່າມີການເປ່ເພໜັກ ກ່ອນທີ່ຈະນຳເຂົ້າໂຄງການຟື້ນຟູໄລຍະປົກກະຕິ ກໍຄືແຜນຟື້ນຟູໃນການລົງທຶນຂອງລັດໃນແຕ່ລະໄລຍະໃຫ້ຖືກຕາມເປົ້າໝາຍແຜນການການລົງທຶນ, ການຟື້ນຟູຂອງລັດພາຍຫຼັງໄພພິບັດເກີດ.